ສະບາຍດີນັກຮຽນທຸກຄົນ. ໃນວິດີໂອນີ້ຈະພານັກຮຽນເຮົາມາຮຽນວິຊາຄະນິດສາດຊັ້ນ ມ.3 ບົດທີ 7 ເຊິ່ງຈະມາແກ້ບົດຝຶກຫັດຂໍ້ທີ 2. ຂໍ້ທີ 2 ນີ້ເພິ່ນວ່າຈົ່ງແກ້ສົມຜົນຮູບນີ້ ແລ້ວເພິ່ນໃຫ້ມານີ້ມີຂໍ້ ກ ຂໍ້ ຂ ຂໍ້ ຄ ຈົນເຖິງຂໍ້ ງ ແລ້ວຈະພານັກຮຽນເຮົາມາແກ້ສອງໃນສີ່ຂໍ້ນີ້. ແຕ່ວ່າຈະແກ້ຂໍ້ ກ ນີ້ກ່ອນທຳອິດນີ້. ສຳລັບບົດຝຶກຫັດຂໍ້ 2 ຂອງບົດທີ 7 ນີ້ ເຮົາກໍຈະໄດ້ນຳໃຊ້ແດນຕ່າງ ເຊິ່ງໄດ້ແກ້ຢູ່ໃນຂໍ້ທີ 1 ຂອງບົດທີ 7 ນີ້ມາຢູ່ໃນຄລິບກ່ອນແລ້ວ. ແລ້ວນັກຮຽນເຮົາຕ້ອງໄດ້ຈື່ວ່າສູດແດນຕ່າງນີ້ມີຄືແນວໃດ ແລະ ນອກຈາກນັ້ນແລ້ວ ນັກຮຽນເຮົາຕ້ອງເຂົ້າໃຈ ແລະ ຮູ້ວ່າສົມຜົນຂັ້ນສອງນີ້ມີຮູບແບບທົ່ວໄປແນວໃດ. ສະນັ້ນ ຢູ່ໃນຂໍ້ ກ ນີ້ເພິ່ນໃຫ້ມາເປັນ ກ ເພິ່ນໃຫ້ມາເປັນ 4x ບວກ x ລົບ 3 ສ່ວນ x ເທົ່າກັບລົບ 3. ແລ້ວສຳລັບສົມຜົນທີ່ເພິ່ນໃຫ້ມານີ້ຍັງບໍ່ທັນນອນຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງ ເພາະວ່າສົມຜົນຂັ້ນສອງນີ້ມີຮູບແບບທົ່ວໄປຄື ax ກຳລັງສອງບວກໃຫ້ bx ບວກໃຫ້ c ເທົ່າກັບ 0. ແລ້ວຢູ່ໃນນີ້ເພິ່ນວ່າ a b c ນີ້ຕ້ອງເປັນຈຳນວນຈິງ ແລະ a ນີ້ຕ້ອງຕ່າງ 0 ຫຼືວ່າບໍ່ໃຫ້ເທົ່າ 0 ນະ ແລະ ຈຸດທີ່ເຮົາຄວນເອົາໃຈໃສ່ກໍຄື ເຮົາຕ້ອງເຂົ້າໃຈວ່າສົມຜົນຂັ້ນສອງໃນຮູບແບບທົ່ວໄປນີ້ມີຈັກພົດ. ຢູ່ໃນນີ້ມີສາມພົດ ຄືພົດທີ່ມີ x ກຳລັງສອງ, ພົດທີ່ມີ x ກຳລັງໜຶ່ງ ແລະ ກໍພົດທີ່ບໍ່ມີ x ຊັ້ນຊະ. ແຕ່ວ່າຂໍ້ ກ ນີ້ຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງແລ້ວຫຼືບໍ່? ຖ້າຍັງບໍ່ທັນຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງ ແມ່ນເຮົາຕ້ອງພະຍາຍາມຜັນປ່ຽນໃຫ້ຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງກ່ອນ, ເຮົາຈຶ່ງມານຳໃຊ້ສູດແດນຕ່າງແກ້ຕໍ່ໄປ ຈຶ່ງເຂົ້າໃຈໄດ້. ສະນັ້ນຢູ່ໃນນີ້ເຮົາຕ້ອງໄດ້ຜັນປ່ຽນວ່າ ສຸດທ້າຍນີ້ ຖ້ານອນຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງແລ້ວ ມັນຈະເປັນແນວໃດ? ສະນັ້ນຢູ່ໃນນີ້ເຮົາຕ້ອງໄດ້ຍ້າຍລົບ 3 ນີ້ຈາກເບື້ອງຂວານີ້ມາທາງເບື້ອງຊ້າຍມືກ່ອນ. ຢູ່ໃນນີ້ເຮົາຕ້ອງໄດ້ຄືນພູນຮ່ວມກ່ອນ. ການຄືນພູນຮ່ວມນີ້ເຮົາຕ້ອງຄືນພູນຮ່ວມຄ້ຳເຄື່ອງໝາຍເທົ່າ. ແຕ່ວ່າເມື່ອເຮົາຄືນພູນຮ່ວມຄ້ຳເຄື່ອງໝາຍເທົ່າແລ້ວ ເຮົາກໍປະພູດໄດ້ເລີຍ. ສະນັ້ນຢູ່ໃນນີ້ x ຕົວນີ້ເຮົາກໍຄູນເຂົ້າມາທາງເບື້ອງຊ້າຍມືນີ້. ຢູ່ໃນນີ້ພູນຮ່ວມແມ່ນ x ເນາະ, x ນີ້ເຮົາກໍຄູນມາໃສ່ 4x ນີ້, x ຄູນໃຫ້ 4x ກໍໄດ້ 4x ກຳລັງສອງ ບວກໃຫ້ x ຫານ x ແລ້ວໄດ້ 1, 1 ຄູນໃຫ້ x ລົບ 3 ກໍໄດ້ x ລົບ 3 ແລະ ຈຶ່ງເທົ່າກັບ x ນີ້ຄູນຄ້ຳໝາຍເທົ່າໄປທາງເບື້ອງຂວາ, x ຄູນໃຫ້ລົບ 3 ຈະໄດ້ລົບ 3x. ບັດນີ້ຢູ່ໃນນີ້ 4x ກຳລັງສອງນີ້ກໍຂຽນຄືນ. ສຳລັບພົດນີ້ ເຮົາຈະເອົາວົງເລັບອອກ ແລ້ວເຮົາຕ້ອງໄດ້ຄູນເຄື່ອງໝາຍບວກຕົວຢູ່ນອກວົງເລັບນີ້ເຂົ້າໄປພ້ອມ. ເຊິ່ງບວກຄູນບວກເປັນບວກ x ບວກຄູນລົບເປັນລົບ 3. ສຳລັບລົບ 3x ຢູ່ເບື້ອງຂວາມືນີ້ ເຮົາຍ້າຍຄ້ຳເຄື່ອງໝາຍເທົ່າມາທາງເບື້ອງຊ້າຍມື ຈະປ່ຽນເຄື່ອງໝາຍຈາກລົບມາເປັນບວກ 3x ແລະ ເທົ່າກັບ 0 ເພາະວ່າເຮົາຍ້າຍມາແລ້ວ ທາງເບື້ອງຂວາບໍ່ມີຫຍັງແລ້ວ. ບັດນີ້ຕໍ່ໄປ 4x ກຳລັງສອງນີ້ຂຽນຄືນ ບວກໃຫ້ ຕົວນີ້ແມ່ນ 1x ເນາະ ບວກໃຫ້ 3x ແລ້ວຈະໄດ້ເປັນ 4x ລົບ 3 ແລະ ຈຶ່ງເທົ່າກັບ 0. ລົບ 3 ຕົວນີ້ແມ່ນລົບ 3 ຕົວເທິງນີ້. ເວລານີ້ເຮົາມາສັງເກດເບິ່ງຮູບແບບທົ່ວໄປຂອງສົມຜົນຂັ້ນສອງນີ້ ກັບສົມຜົນທີ່ເຮົາຜັນປ່ຽນມາສູດນີ້ ຄ້າຍຄືກັນແລ້ວບໍ່? ສຳລັບຮູບແບບທົ່ວໄປຂອງສົມຜົນຂັ້ນສອງມີສາມພົດ ຄືພົດທີ່ມີ x ກຳລັງສອງ, ພົດທີ່ມີ x ແລ້ວກໍພົດທີ່ບໍ່ມີ x. ຕົວນີ້ຄືກັນ. ພົດນີ້ແມ່ນພົດທີ່ມີ x ກຳລັງສອງ, ພົດນີ້ແມ່ນພົດທີ່ມີ x ກຳລັງໜຶ່ງ, ພົດນີ້ແມ່ນພົດທີ່ບໍ່ມີ x ນະ. ແລ້ວຂັ້ນຕອນຕໍ່ໄປນີ້ເຮົາຈຶ່ງນຳໃຊ້ສົມຜົນຂັ້ນສອງເຂົ້າມາ. ສົມຜົນຂັ້ນສອງນີ້ເພິ່ນຂຽນມາເປັນເດນຕາເທົ່າກັບ b ກຳລັງສອງລົບໃຫ້ 4ac ແລ້ວຢູ່ໃນນີ້ເຮົາມີ a ເທົ່າກັບເທົ່າໃດ? a ນີ້ຕ້ອງຈື່ ແລະ ເຂົ້າໃຈວ່າແມ່ນຕົວເລກທີ່ຢູ່ທາງໜ້າຂອງພົດ x ກຳລັງສອງ ເຊິ່ງພົດ x ກຳລັງສອງຄືມີເລກ 4 ນະ ສະແດງວ່າ a ເທົ່າກັບ 4. b ໄດ້ເທົ່າກັບເທົ່າໃດ? b ຕ້ອງຈື່ວ່າ b ແມ່ນຕົວເລກທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງໜຶ່ງ ຫຼືວ່າ x ລ້າໆ. ສະນັ້ນພົດທີ່ມີ x ກຳລັງໜຶ່ງແມ່ນຕໍ່ໜ້າຂອງມັນກໍມີເລກ 4 ຄືກັນ ສະແດງວ່າ b ກໍເທົ່າກັບ 4. c ໄດ້ເທົ່າກັບເທົ່າໃດ? c ນີ້ໃຫ້ເຂົ້າໃຈວ່າແມ່ນພົດທີ່ບໍ່ມີຕົວລັບນະ. ສຳລັບພົດທີ່ບໍ່ມີຕົວລັບຄືເລກ 3 ແຕ່ວ່າມີແມ່ລົບ ຢ່າລືມເອົາແມ່ລົບມາພ້ອມ. c ເທົ່າກັບລົບ 3 ແລ້ວເຮົາຈຶ່ງເອົາບັນດາຄ່າ a b c ນີ້ມາແທນໃສ່ສູດໂຕນີ້ ຈະໄດ້ເປັນເດນຕາເທົ່າກັບ b ກຳລັງສອງ b ນີ້ເທົ່າກັບ 4 ແຕ່ວ່າມີກຳລັງສອງ ຕ້ອງໄດ້ໃສ່ກຳລັງສອງ ລົບໃຫ້ 4 ຄູນໃຫ້ a a ເທົ່າກັບ 4 ຂຽນ 4 ໃສ່ ຄູນໃຫ້ c c ມີຄ່າເທົ່າກັບລົບ 3 ກໍໄດ້ໃສ່ວົງເລັບ ແລ້ວຈຶ່ງຂຽນລົບ 3 ໃສ່. ແລ້ວຕໍ່ໄປເຮົາກໍມາຄິດໄລ່ວ່າ 4 ກຳລັງສອງນີ້ເທົ່າກັບເທົ່າໃດ? 4 ກຳລັງສອງໄດ້ 16 ບວກຄູນ ລົບຄູນລົບເປັນບວກ 4 ຄູນ 4 ເປັນ 16 16 ຄູນ 3 ໄດ້ເທົ່າໃດ? ເຮົາກໍມາໄລ່ທຳມະດາກ່ອນກໍໄດ້ ຖ້າວ່າບໍ່ຈື່ເນາະ ເຮົາກໍຂຽນ 16 ຄູນໃຫ້ 3 ໄດ້ເທົ່າໃດ? 3 6 18 ຈື່ 1 3 1 3 ເປັນ 48 ສະແດງວ່າທັງໝົດນີ້ເທົ່າກັບ 48. ບັດນີ້ 16 ບວກໃຫ້ 48 ໄດ້ເທົ່າໃດ? ເຮົາກໍມາໄລ່ທຳມະດາກໍໄດ້ 48 ນີ້ບວກໃຫ້ 16 ໄດ້ຢູ່ 8 ບວກ 6 ໄດ້ຢູ່ 14 ຂຽນ 4 ຈື່ 1 4 ບວກ 1 ເປັນ 5 5 ບວກ 1 ໂຕທີ່ເຮົາຈື່ເປັນ 6 ສະແດງວ່າໄດ້ 64 ທັງໝົດນີ້ເທົ່າກັບ 64 ແລ້ວເຮົາກໍຂຽນວ່າເດນຕານີ້ເທົ່າກັບ 64 ເຊິ່ງເດນຕານີ້ເທົ່າ 64 ເປັນເຄື່ອງໝາຍບວກ ເປັນເຄື່ອງໝາຍບວກແລ້ວສະແດງວ່າໃຫຍ່ກວ່າ 0 ຖ້າໃຫຍ່ກວ່າ 0 ແລ້ວມີສອງໃຈຜົນຕ່າງກັນ ມີສອງໃຈຜົນຕ່າງກັນ ແຕ່ວ່າດຽວນີ້ເຮົາຍັງບໍ່ທັນເຫັນວ່າຮາກຂັ້ນສອງຂອງເດນຕາເທົ່າກັບເທົ່າໃດ. ສະນັ້ນເຮົາກໍຖອນຮາກຂັ້ນສອງຂອງເດນຕາກ່ອນ. ຮາກຂັ້ນສອງຂອງເດນຕານີ້ເທົ່າກັບຮາກຂັ້ນສອງຂອງ 64 ແລ້ວເທົ່າກັບຮາກຂັ້ນສອງຂອງ 8 ກຳລັງສອງ ເພາະວ່າ 8 ກຳລັງສອງເທົ່າ 8 ຄູນ 8 ແລ້ວໄດ້ 64 ແລ້ວຮາກຂັ້ນສອງຂອງ 8 ກຳລັງສອງນີ້ກໍເທົ່າກັບ 8 ສະແດງວ່າເຮົາໄດ້ຮາກຂັ້ນສອງຂອງເດນຕານີ້ເທົ່າກັບ 8. ແລະ ຂັ້ນຕອນຕໍ່ໄປເຮົາກໍໄປຊອກຫາໃຈຜົນ. ໃຈຜົນມີສອງໃຈຜົນ ຄືໃຈຜົນທີໜຶ່ງແມ່ນ x ໜຶ່ງເທົ່າກັບລົບ b ບວກຮາກຂັ້ນສອງຂອງເດນຕາ ສ່ວນໃຫ້ 2a ແລ້ວເຮົາກໍມາຂຽນໝາຍລົບນີ້ຄືນ ເພາະວ່າໝາຍລົບຕົວນີ້ມານຳສູດນະ. b ເທົ່າກັບເທົ່າໃດ? b ເທົ່າກັບ 4 ຂຽນ 4 ໃສ່ ແລ້ວຈຶ່ງບວກໃຫ້ຮາກຂັ້ນສອງເດນຕາ ຮາກຂັ້ນສອງເດນຕານີ້ເທົ່າກັບ 8 ເຮົາກໍຂຽນ 8 ໃສ່ ແລ້ວຈຶ່ງສ່ວນໃຫ້ 2 ຄູນໃຫ້ a a ມີຄ່າເທົ່າກັບ 4 ກໍຂຽນ 4 ໃສ່ ແລະ ໄດ້ x ໜຶ່ງນີ້ເທົ່າກັບລົບ 4 ບວກ 8 ກໍຍັງເຫຼືອ 4 ສ່ວນໃຫ້ 2 ຄູນໃຫ້ 4 ຕົວລົບນີ້ຂຽນຄືນຄືເກົ່າ. ທາງເທິງນີ້ເລກ 4 ລ້າໆນີ້ສາມາດຂຽນເປັນ 4 ຄູນ 1 ໄດ້ນະ ຂຽນເປັນ 4 ຄູນ 1 ເພາະວ່າ 4 ຄູນ 1 ເທົ່າ 4 ຄືເກົ່າ ແລ້ວຈຶ່ງສ່ວນໃຫ້ 2 ຄູນ 4. ມາຮອດນີ້ທາງເທິງກໍມີ 4 ທາງລຸ່ມກໍມີ 4 ເຮົາກໍຫານ 4 ນີ້ອອກ ສຸດທ້າຍຍັງເຫຼືອ 1 ສ່ວນ 2 ຫຼືວ່າເຮົາຈະຂຽນເປັນ 0.5 ກໍໄດ້ນະ. ອັນນີ້ຄືໃຈຜົນທີໜຶ່ງ. ບັດນີ້ໃຈຜົນທີສອງກໍໄດ້ x ສອງລົບ b ລົບໃຫ້ຮາກຂັ້ນສອງຂອງເດນຕາ ສ່ວນໃຫ້ 2a ໝາຍລົບຂຽນຄືນ b ເທົ່າກັບເທົ່າໃດ? b ເທົ່າກັບ 4 ກໍຂຽນ 4 ໃສ່ ລົບຕົວນີ້ກໍລົບຢູ່ໃນສູດນີ້. ຮາກຂັ້ນສອງເດນຕາເທົ່າກັບເທົ່າໃດ? ເທົ່າ 8 ກໍຂຽນ 8 ໃສ່ ແລ້ວຈຶ່ງສ່ວນໃຫ້ 2 ຄູນໃຫ້ a a ແມ່ນເທົ່າໃດ? a ແມ່ນ 4 ກໍຂຽນ 4 ໃສ່ ແລ້ວລົບ 4 ລົບ 8 ນີ້ ສອງຈຳນວນນີ້ມີເຄື່ອງໝາຍຄືກັນ ເຮົາກໍເອົາມາບວກເຂົ້າກັນກ່ອນ. 4 ບວກ 8 ໄດ້ຢູ່ 12 ແຕ່ວ່າຮັກສາເຄື່ອງໝາຍລົບນະ ແລ້ວຈຶ່ງສ່ວນໃຫ້ 2 ຄູນໃຫ້ 4 ອີກ. ບັດນີ້ທາງເທິງນີ້ 12 ນີ້ສາມາດຂຽນໄປເປັນລົບ 12 ຂຽນເປັນ 4 ຄູນ 3 ໄດ້ ເພາະ 4 ຄູນ 3 ເທົ່າ 12 ຄືເກົ່າ. ໝາຍລົບຕົວນີ້ກັບໝາຍລົບຕົວເທິງນີ້ ສ່ວນໃຫ້ 2 ຄູນ 4. ບັດນີ້ທາງເທິງກໍມີເລກ 4 ທາງລຸ່ມກໍມີເລກ 4 ເຮົາກໍຫານ 4 ອອກ ແລະ ຍັງເຫຼືອລົບ 3 ສ່ວນ 2. ສະແດງວ່າເລກເຮົານີ້ມີສອງໃຈຜົນຕ່າງກັນ ຄືໃຈຜົນທີໜຶ່ງແມ່ນ 1 ສ່ວນ 2 ໃຈຜົນທີສອງແມ່ນລົບ 3 ສ່ວນ 2. ແລະ ຕໍ່ໄປເຮົາໄປແກ້ຂໍ້ ຂ. ຂໍ້ ຂ ນີ້ເພິ່ນໃຫ້ມາເປັນ 2 1 ສ່ວນ 4 ບວກ 9 ບວກ 4 ສ່ວນ 9 x ກຳລັງສອງ ເທົ່າກັບ 2 1 ສ່ວນ 2. ສຳລັບການຂຽນເລກສ່ວນຢູ່ໃນຮູບແບບນີ້ 2 1 ສ່ວນ 4 ນີ້ໃຫ້ເຂົ້າໃຈວ່າເປັນເລກສ່ວນປະສົມ. 2 1 ສ່ວນ 2 ນີ້ກໍເປັນເລກສ່ວນປະສົມ ຕົວນີ້ບໍ່ແມ່ນຄູນນະ ໃຫ້ເຂົ້າໃຈນັ້ນ. ແລ້ວເຮົາຕ້ອງໄດ້ຜັນປ່ຽນໃຫ້ຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງ ຄືທີ່ໄດ້ເວົ້າໄປຢູ່ໃນຂໍ້ ກ. ແລ້ວເຮົາຈະຜັນປ່ຽນແນວໃດ? ເຮົາຕ້ອງຜັນປ່ຽນເລກສ່ວນປະສົມນີ້ກ່ອນ ທຳອິດນີ້ນະ. ຕົວອື່ນນີ້ຂຽນຄືນຄືເກົ່າກ່ອນ. 2 1 ສ່ວນ 4 ນີ້ ເຮົາຈະເອົາ 4 ຄູນ 2 ແລ້ວຈຶ່ງບວກໃຫ້ 1 ແລ້ວຈຶ່ງຫານ 4 ເພາະມີສູດຄິດໄລ່ນະ. ຕົວນີ້ເພິ່ນກໍໄດ້ສະເໜີສູດຄິດໄລ່ມາເປັນ a 4 ສ່ວນ b ຊັ້ນຊະ. ອັນນີ້ບໍ່ແມ່ນໝາຍຄູນນະ ເຂົ້າໃຈນັ້ນ ເພິ່ນຂຽນເປັນ a 4 ສ່ວນ b. ສູດຕົວນີ້ເພິ່ນສະເໜີມາເປັນ a ຄູນ b ແລ້ວຈຶ່ງບວກໃຫ້ c ສ່ວນ b ໝາຍຄວາມວ່າເອົາພູດນີ້ໄປຄູນໃຫ້ຕົວທີ່ຢູ່ທາງໜ້ານີ້ ແລ້ວຈຶ່ງໄປບວກໃຫ້ c ແລ້ວຈຶ່ງຫານໃຫ້ພູດອີກ. ປະຕິບັດຕາມສູດນີ້ຊັ້ນຊະ. ບັດນີ້ໝາຍຄູນເດີ ບັດນີ້ເດີ. ບັດນີ້ມາ ເຮົາມາຜັນປ່ຽນໂຕ 2 1 ສ່ວນ 4 ນີ້ ຈະໄດ້ 2 ຄູນ 4 ບວກ 1 ສ່ວນ 4 ເພາະວ່າເຮົາປະຕິບັດຕາມສູດນະ ແລ້ວຈຶ່ງບວກໃຫ້ 4 ສ່ວນ 9 x ກຳລັງສອງ ເທົ່າກັບນະ ເທົ່າກັບ 2 1 ສ່ວນ 2 ນີ້ກໍຕົກຢູ່ໃນສູດຂອງເລກສ່ວນປະສົມນີ້. ສະນັ້ນເຮົາກໍເອົາ 2 ຄູນ 2 2 ຄູນ 2 ແລ້ວຈຶ່ງບວກໃຫ້ຕົວທາງເທິງນີ້ຄືເລກ 1 ສ່ວນໃຫ້ 2 ອີກ. ແລ້ວຕໍ່ໄປເຮົາກໍໄລ່ຕົວນີ້ກ່ອນ 2 ຄູນ 4 ເປັນ 8 8 ບວກ 1 ເປັນ 9 ສ່ວນ 4 ບວກໃຫ້ 4 ສ່ວນ 9 x ກຳລັງສອງ ເທົ່າກັບ 2 ຄູນ 2 ເປັນ 4 4 ບວກ 1 ເປັນ 5 ສ່ວນ 2. ບັດນີ້ມາຮອດນີ້ ເຮົາຕ້ອງໄດ້ຂຶ້ນພູດຮ່ວມກ່ອນ. ພູດຮ່ວມນີ້ ເວລານີ້ເຮົາຕ້ອງໄດ້ເລືອກເອົາຕົວເລກໜຶ່ງທີ່ມາຫານຂາດໃຫ້ທັງສາມຕົວນີ້ແຫຼະ ຫານຂາດໃຫ້ 4 ຫານຂາດໃຫ້ 9 ແລ້ວກໍຫານຂາດໃຫ້ 2 ນະ. ແລະ ສຳລັບຕົວນີ້ ພູດຮ່ວມນີ້ເຮົາຈະເອົາ 36 ເບິ່ງ 36 ຫານໃຫ້ 4 ຂາດຢູ່ ຫານໃຫ້ 9 ກໍຂາດ ຫານໃຫ້ 2 ກໍຂາດ. ສະແດງວ່າພູດຮ່ວມນີ້ເອົາ 36. ເວລານີ້ເຮົາກໍເອົາ 36 ມາຫານໃຫ້ 4 ໄດ້ເທົ່າໃດ? 36 ຫານ 4 ໄດ້ 9 ເພາະ 4 9 36 ເນາະ ແລ້ວຈຶ່ງເອົາ 9 ໄປຄູນໃຫ້ 9 ຕົວທາງເທິງ ຈະໄດ້ 9 ຄູນ 9 ບວກໃຫ້ 36 ຫານໃຫ້ 9 ກໍໄດ້ 4 ເທື່ອ 4 ຄູນ 4 ອີກນະ 4 ຄູນໃສ່ 4 ຕົວທາງເທິງ x ກຳລັງສອງ ເທົ່າກັບ 36 ຫານໃຫ້ 2 ໄດ້ເທົ່າໃດ? ໄດ້ 18 18 ຈຶ່ງໄດ້ 18 ຄູນໃຫ້ 5 ຄູນໃສ່ຕົວທາງເທິງ. ບັດນີ້ຕໍ່ມາ 9 ຄູນ 9 ໄດ້ 81 ບວກໃຫ້ 4 ຄູນ 4 ໄດ້ 16 x ກຳລັງສອງ ເທົ່າກັບ 5 8 40 ຂຽນ 0.4 5 1 5 ບວກໃສ່ຕົວທີ່ເຮົາຈື່ຈະເປັນ 9. ບັດນີ້ເຮົາຈຶ່ງຍ້າຍ 90 ນີ້ຈາກເບື້ອງຂວາມາຢູ່ເບື້ອງຊ້າຍ ເພື່ອໃຫ້ຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງ. ຮູບແບບທົ່ວໄປຂອງສົມຜົນຂັ້ນສອງຈື່ບໍ່? ຖ້າບໍ່ຈື່ຂຽນຄືນໜ້ອຍໜຶ່ງ ax ກຳລັງສອງບວກ bx ບວກ c ເທົ່າກັບ 0. ຕົວນີ້ແມ່ນຮູບແບບທົ່ວໄປຂອງສົມຜົນຂັ້ນສອງທີ່ໄດ້ສະເໜີມາແລ້ວ ແລະ ຢູ່ໃນນີ້ເຮົາກໍຊັບຊ້ອນເພື່ອໃຫ້ພົດທີ່ມີ x ກຳລັງສອງນີ້ຢູ່ພົດທີໜຶ່ງນະ ເຮົາກໍຂຽນເປັນ 16 x ກຳລັງສອງ ຂຽນພົດນີ້ກ່ອນກໍໄດ້ ແຕ່ວ່າຮັກສາເຄື່ອງໝາຍຂອງມັນ ເຄື່ອງໝາຍຕໍ່ໜ້າກໍເປັນເຄື່ອງໝາຍບວກນະ ແລ້ວຈຶ່ງບວກໃຫ້ 81 ນີ້ ແລ້ວສຳລັບ 90 ຢູ່ເບື້ອງຂວາຂອງເຄື່ອງໝາຍເທົ່ານີ້ ເຮົາຈະຍ້າຍຂ້າມຟາກມາທາງເບື້ອງຊ້າຍມື ແຕ່ວ່າຢ່າລືມວ່າຖ້າຍ້າຍຂ້າມຟາກມາແລ້ວຕ້ອງປ່ຽນເຄື່ອງໝາຍ ຈາກບວກມາເປັນລົບ 90 ແລະຈຶ່ງເທົ່າກັບ 0. ແລະຂັ້ນຕອນຕໍ່ໄປນີ້ 16 x ກຳລັງສອງນີ້ຂຽນຄືນຄືເກົ່າ ບວກ 81 ລົບ 90 ນີ້ໄດ້ເທົ່າໃດ? ສອງຈຳນວນນີ້ຖືວ່າເຮົາຈະໄດ້ເອົາຕົວເລກໃຫຍ່ກວ່າລົບຕົວເລກທີ່ນ້ອຍກວ່າກ່ອນ ເພາະວ່າມີເຄື່ອງໝາຍຕ່າງກັນນະ. ສຳລັບສອງຈຳນວນດັ່ງກ່າວ ເຮົາຈະໄດ້ເອົາ 90 ນີ້ລົບໃຫ້ 81 ກ່ອນ ແລ້ວ 0 ນີ້ນ້ອຍກວ່າ 1 ນະ ເຮົາຈະເອີ້ນວ່າ 10 ນະ ຫຼືວ່າຢືມ 1 ຫົວ 10 ຈາກ 9 ນີ້ໄປ 10 ລົບ 1 ກໍຍັງເຫຼືອ 9 ຂຽນ 9 ຈື່ 1 1 ບວກໃສ່ 8 ເປັນ 9 9 ລົບ 9 0 ສະແດງວ່າ 90 ລົບໃຫ້ 81 ນີ້ເທົ່າກັບ 9 ເນາະ ກໍຂຽນ 9 ໃສ່ນີ້. ແຕ່ວ່າເຄື່ອງໝາຍນີ້ຊິຮັກສາເຄື່ອງໝາຍຕົວໃດ? ຕ້ອງໄດ້ເບິ່ງວ່າຈຳນວນໃດໃຫຍ່ກວ່າ ແມ່ນເຮົາຮັກສາເຄື່ອງໝາຍທີ່ຢູ່ຕໍ່ໜ້າຂອງຈຳນວນຕົວເລກນັ້ນນະ. ສະແດງວ່າລົບ 90 ນະ 90 ນີ້ໃຫຍ່ກວ່າ ສະແດງວ່າຕົວນີ້ຍັງຮັກສາເຄື່ອງໝາຍລົບ. ແລະເຮົາໄດ້ 16 x ກຳລັງສອງລົບ 9 ເທົ່າກັບ 0. ບັດນີ້ມາຮອດນີ້ ເຮົາກໍມາເບິ່ງວ່າຮູບແບບທີ່ເຮົາຜັນປ່ຽນມານີ້ ຖືກຕ້ອງຕາມຮູບແບບຂອງສົມຜົນທົ່ວໄປນີ້ແລ້ວຫຼືບໍ່? ສຳລັບຮູບແບບທົ່ວໄປຂອງສົມຜົນຂັ້ນສອງນີ້ ມີສາມພົດເນາະ ຄືພົດ x ກຳລັງສອງ, ພົດທີ່ມີ x ລະ ແລ້ວກໍພົດທີ່ບໍ່ມີ x. ສະນັ້ນ ເຮົາມາເບິ່ງ 16 x ກຳລັງສອງລົບ 9 ນີ້ ມີຄົບຖ້ວນຕາມຮູບແບບທົ່ວໄປຂອງສົມຜົນຂັ້ນສອງແລ້ວຫຼືບໍ່? ຢູ່ໃນນີ້ບໍ່ມີພົດທີ່ມີ x ລະເນາະ, ພົດ x ກຳລັງສອງກໍມີແລ້ວ ເປັນ 16 x ກຳລັງສອງ ແລະ ພົດທີ່ບໍ່ມີຕົວລັບເລີຍກໍມີແລ້ວ ເປັນລົບ 9. ແຕ່ວ່າເຮົາຊິເຮັດແນວໃດຈຶ່ງຕົກຢູ່ໃນຮູບແບບທົ່ວໄປຂອງສົມຜົນຂັ້ນສອງນີ້? ຢູ່ໃນນີ້ເຮົາກໍມາຂຽນເປັນ 16 x ກຳລັງສອງ ບວກໃຫ້ພົດທີສອງນີ້ບໍ່ມີແລ້ວເຮົາກໍໃສ່ 0 x ໄດ້ເລີຍ ເພາະວ່າບໍ່ມີແລ້ວ 0 ນະ ແລ້ວຈຶ່ງຄ່ອຍໄປລົບໃຫ້ 9 ແລ້ວຈຶ່ງເທົ່າກັບ 0. ບັດນີ້ມາຮອດນີ້ເຮົາກໍຈະໄດ້ນຳໃຊ້ສູດເດນຕາເຂົ້າມາຄິດໄລ່ຄືກັນ ແລ້ວສູດເດນຕານີ້ເພິ່ນໃຫ້ມາເປັນເດນຕາເທົ່າກັບ b ກຳລັງສອງລົບໃຫ້ 4ac ແລະ ຢູ່ໃນນີ້ເຮົາມີ a ເທົ່າກັບເທົ່າໃດອີກ? a ແມ່ນຕົວທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງສອງ ກໍຄື 16 ນັ້ນເອງ ກໍຂຽນ 16 ໃສ່. b ເດເທົ່າກັບເທົ່າໃດ? b ນີ້ແມ່ນຕົວເລກທີ່ຢູ່ທາງໜ້າຂອງພົດທີ່ມີ x ກຳລັງໜຶ່ງ ສະນັ້ນພົດທີ່ມີ x ກຳລັງໜຶ່ງກໍຄື 0 ກໍຂຽນ 0 ໃສ່. ແລ້ວ c ເດເທົ່າກັບເທົ່າໃດ? c ແມ່ນພົດທີ່ບໍ່ມີຕົວລັບ ສະນັ້ນພົດທີ່ບໍ່ມີຕົວລັບຄືເລກ 9 ແຕ່ວ່າມີໝາຍລົບ ຢ່າລືມເອົາເຄື່ອງໝາຍລົບມາພ້ອມ ສະແດງວ່າ c ເທົ່າລົບ 9 ແລ້ວຈຶ່ງເອົາບັນດາຄ່າ a b c ນີ້ມາແທນໃສ່ສູດເດນຕານີ້ ເຮົາກໍຈະໄດ້ b ກຳລັງສອງ b ເປັນ 0 ໄດ້ 0 ກຳລັງສອງ ລົບໃຫ້ 4 ຄູນໃຫ້ a a ແມ່ນ 16 ຈຶ່ງຄູນໃຫ້ c c ແມ່ນລົບ 9 0 ກຳລັງສອງກໍໄດ້ 0 ລົບຄູນລົບເປັນບວກ 4 ຄູນໃຫ້ 16 ໄດ້ເທົ່າໃດ? 4 6 24 ຂຽນ 4 2 4 1 4 ເປັນ 6 ແລ້ວຈຶ່ງຄູນໃຫ້ເກົ້າອີກ ເພາະເກົ້າຕົວນີ້ແມ່ນຕົວຢູ່ທາງໃນ ແລະໄດ້ເທົ່າໃດ? ຈະໄດ້ເດນຕາເທົ່າກັບ ເກົ້າສີ່ 36 ຂຽນຫົກຈື່ສາມ ເກົ້າຫົກ 54 54 ບວກໃສ່ສາມຈະເປັນ 57 ແລ້ວເຮົາຈຶ່ງຖອນຮາກຂັ້ນສອງຂອງເດນຕານີ້ເທົ່າກັບຮາກຂັ້ນສອງຂອງ 576 576 ນີ້ສາມາດຂຽນເປັນ 24 ທັງໝົດກຳລັງສອງ ເພາະ 24 ທັງໝົດກຳລັງສອງນີ້ໄດ້ 576 ບັດນີ້ກຳລັງສອງກັບຮາກນີ້ຂັດກັນແລ້ວຍັງເຫຼືອ 24 ສະແດງວ່າເຮົາໄດ້ຮາກຂັ້ນສອງຂອງເດນຕານີ້ເທົ່າກັບ 24 ແລະດຽວນີ້ເຮົາຈຶ່ງໄປຊອກຫາໃຈຜົນ ເຊິ່ງເຮົາຈະໄດ້ x ໜຶ່ງນີ້ເທົ່າລົບ b ບວກຮາກຂັ້ນສອງຂອງເດນຕາ ສ່ວນໃຫ້ສອງ a ແລ້ວລົບນີ້ກໍລົບໃນສູດ b ແມ່ນເທົ່າໃດ? b ເທົ່າສູນ ບວກຮາກຂັ້ນສອງເດນຕາກໍຄືຮາກຂັ້ນສອງຂອງ 24 ຮາກຂັ້ນສອງເດນຕາແມ່ນເທົ່າກັບ 24 ເຮົາກໍເອົາ 24 ມາຂຽນໃສ່ບ່ອນທີ່ມີຮາກຂັ້ນສອງເດນຕາ ແລະຈະໄດ້ລົບສູນບວກ 24 ສ່ວນໃຫ້ສອງຄູນ a a ແມ່ນເທົ່າໃດ? a ແມ່ນ 16 ຈະໄດ້ສອງຄູນໃຫ້ 16 ເທົ່າກັບລົບສູນບວກ 24 ກໍໄດ້ 24 ຄືເກົ່າ ສ່ວນໃຫ້ສອງຄູນໃຫ້ 16 ກໍໄດ້ສອງຄູນ 16 ຄືເກົ່າ ຫຼືວ່າຈະໄລ່ໄປຕໍ່ກໍໄດ້. ແລະດຽວນີ້ 24 ນີ້ສາມາດຂຽນເປັນສາມຄູນແປດ ເພາະສາມຄູນແປດເທົ່າ 24 ແລະສອງນີ້ຂຽນຄືນ 16 ນີ້ກໍຂຽນເປັນສອງຄູນໃຫ້ແປດອີກ ເພາະສອງແປດເທົ່າ 16 ເລກສອງຕົວນີ້ແມ່ນຕົວເກົ່າ ແລະເລກແປດຕົວທາງເທິງກັບເລກແປດຕົວທາງລຸ່ມນີ້ຈະຫານກັນໝົດໄປ ແລະຍັງເຫຼືອເທົ່າໃດ? ໄດ້ x ໜຶ່ງນີ້ຍັງເຫຼືອສາມສ່ວນໃຫ້ສອງຄູນສອງ ກໍຈະເປັນສາມສ່ວນສີ່ ອັນນີ້ເປັນໃຈຜົນທີໜຶ່ງ. ບັດນີ້ໃຈຜົນທີສອງນີ້ເຮົາກໍໄດ້ x ສອງເທົ່າລົບ b ລົບຮາກຂັ້ນສອງຂອງເດນຕາ ສ່ວນສອງ a ຈະໄດ້ລົບ b b ແມ່ນສູນນະ b ແມ່ນສູນ ເຮົາກໍເອົາສູນມາໃສ່ ແລ້ວຈຶ່ງລົບຮາກຂັ້ນສອງເດນຕາແມ່ນ 24 ກໍເອົາ 24 ມາໃສ່ ແລ້ວຈຶ່ງສ່ວນໃຫ້ສອງຄູນໃຫ້ a a ແມ່ນ 16 ແລ້ວກໍຂຽນ 16 ໃສ່. ບັດນີ້ລົບສູນລົບ 24 ກໍຍັງເຫຼືອລົບ 24 ສ່ວນໃຫ້ສອງຄູນ 16 ກໍໄດ້ສອງຄູນ 16 ຄືເກົ່າຊະ ແລະຈຶ່ງເທົ່າກັບ 24 ນີ້ສາມາດຂຽນເປັນລົບສາມຄູນແປດ ສ່ວນໃຫ້ສອງຄູນໃຫ້ສອງຄູນໃຫ້ແປດ. ບັດນີ້ແປດກັບແປດນີ້ຫານກັນ ຍັງເຫຼືອ ທາງເທິງນີ້ມັນຍັງເຫຼືອລົບສາມສ່ວນໃຫ້ສີ່ ເພາະວ່າສີ່ນີ້ໄດ້ມາຈາກສອງຄູນສອງເປັນສີ່. ສະແດງວ່າໄດ້ສອງໃຈຜົນນະ ໃຈຜົນທີໜຶ່ງຄື x ເທົ່າສາມສ່ວນສີ່ ໃຈຜົນທີສອງນີ້ຄື x ເທົ່າກັບລົບສາມສ່ວນສີ່ ມີໃຈຜົນຕ່າງກັນ ແຕ່ວ່າຕົວເລກມັນຫັ້ນເທົ່າກັນນະ. ແລ້ວສຳລັບຄລິບນີ້ຈະພານັກຮຽນເຮົາຄົ້ນຄວ້າແກ້ພຽງເທົ່ານີ້ກ່ອນ ແລ້ວເຮົາຈຶ່ງພົບກັນໃນຄລິບຕໍ່ໄປ.